ໃນຕອນເຊົ້າວັນອັງຄານ ວັນທີ 27 ພຶດສະພາ 2025 ຢູ່ທີ່ຫ້ອງປະຊຸມຫ້ອງການສາທາລະນະສຸກເມືອງຄຳ ແຂວງຊຽງຂວາງ ໄດ້ເປີດກອງປະຊຸມອົບຮົມການປັບປຸງຄຸນນະພາບການບໍລິການສຸຂະພາບ 5 ດີ 1 ພໍໃຈ ໃຫ້ແກ່ພະນັກງານລັດຖະກອນພາຍໃນເມືອງທັງເຈັດເມືອງ ປະກອບມີ ເມືອງຄຳ, ເມືອງແປກ, ເມືອງຄູນ, ເມືອງໜອງແຮດ, ເມືອງພູກູດ, ເມືອງໝອກ ແລະ ເມືອງຜາໄຊ, ໂດຍການໃຫ້ກຽດເປັນປະທານກ່າວເປີດກອງປະຊຸມ ທ່ານ ດຣ. ຄຳແພງ ໄຊຍະຜອງ ຮອງຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ, ທ່ານປະລິນຍາໂທ ດຣ. ທອງໃບ ສີຫາລາດ ຫົວໜ້າຫ້ອງການສາທາລະນະສຸກເມືອງຄຳ, ທ່ານ ດຣ. ມິ່ງຂວັນໃຈ ຕ້ອມມັນຍາ ຫົວໜ້າຂະແໜງປິ່ນປົວ ແລະ ຟື້ນຟູໜ້າທີ່ການ ພະແນກສາທາລະນະສຸກແຂວງຊຽງຂວາງ, ມີບັນດາທ່ານຫົວໜ້າຫ້ອງການສາທາລະນະສຸກເມືອງ ແລະ ວິຊາການທັງເຈັດເມືອງເຂົ້າຮ່ວມ, ລວມທັງໝົດ 51 ທ່ານ, ຍິງ 26 ທ່ານ. ໃນພິທີ, ທ່ານ ດຣ. ຄຳແພງ ໄຊຍະຜອງ ຮອງຫົວໜ້າພະແນກສາທາລະນະສຸກແຂວງຊຽງຂວາງ ໄດ້ໂອ້ລົມໃຫ້ຄຳຄິດຄຳເຫັນຕໍ່ກອງປະຊຸມ, ພ້ອມທັງເນັ້ນໜັກໃຫ້ທຸກພາກສ່ວນຈົ່ງພ້ອມກັນຈັດຕັ້ງປະຕິບັດໃຫ້ໄດ້ຮັບຜົນສຳເລັດຕາມລະດັບຄາດໝາຍ. ທ່ານ ດຣ. ມິ່ງຂວັນໃຈ ຕ້ອມມັນຍາ ຫົວໜ້າຂະແໜງປິ່ນປົວ ແລະ ຟື້ນຟູໜ້າທີ່ການ ພະແນກສາທາລະນະສຸກແຂວງຊຽງຂວາງ ກໍໄດ້ໃຫ້ກຽດສຳພາດ ພາຍຫຼັງຝຶກພາກທິດສະດີ ແລະ ລົງຕິດຕາມການປະຕິບັດພາກຕົວຈິງຢູ່ໂຮງໝໍເມືອງຄຳ. ສະບາຍດີບັນດາທ່ານ, ຂ້າພະເຈົ້າຊື່ທ່ານໝໍມິ່ງຂວັນໃຈ ຕ້ອມມັນຍາເນາະ, ໜ້າທີ່ຮັບຜິດຊອບແມ່ນຫົວໜ້າຂະແໜງປິ່ນປົວ ແລະ ຟື້ນຟູໜ້າທີ່ການ ຢູ່ພະແນກສາທາລະນະສຸກແຂວງຊຽງຂວາງ, ເຊິ່ງວ່າພວກເຮົາມາຈັດຝຶກອົບຮົມໃນການຈັດຕັ້ງປະຕິບັດນະໂຍບາຍຄຸນນະພາບ 5 ດີ 1 ພໍໃຈເນາະ, ເຊິ່ງມີຈຸດປະສົງແມ່ນເພື່ອເຜີຍແຜ່ຄູ່ມືຂອງການຈັດຕັ້ງປະຕິບັດນະໂຍບາຍຄຸນນະພາບ 5 ດີ 1 ພໍໃຈ ໃຫ້ແກ່ບັນດາເມືອງເນາະ. ຄືດັ່ງເຮົາຮູ້ແລ້ວວ່າ ພັກລັດ ແລະ ຂັ້ນເທິງຂອງເຮົາໄດ້ມີນະໂຍບາຍໃຫ້ວຽກງານປິ່ນປົວຂອງເຮົາໄດ້ຖືກຂະຫຍາຍຕາໜ່າງສາທາລະນະສຸກ ກໍຄືວຽກງານປິ່ນປົວນີ້ໃຫ້ທົ່ວເຖິງເນາະ. ການປິ່ນປົວຕ້ອງເນັ້ນໃສ່ເບື້ອງຄຸນນະພາບ, ຍຸຕິທຳ, ໂປ່ງໃສ, ອັນນີ້ນີ້ແມ່ນບັນຫາສຳຄັນ. ສະນັ້ນ ເວົ້າເລື່ອງຄຸນນະພາບ ເພິ່ນຈຶ່ງມີນະໂຍບາຍ ຮ້ອງວ່າເປັນນະໂຍບາຍຄຸນນະພາບຂອງການປິ່ນປົວ ຫຼືວ່າຂອງການບໍລິການປິ່ນປົວນັ້ນເນາະ, ເຊິ່ງວ່າມີຢູ່ 5 ດີ ໃຫ້ເຮົາປະຕິບັດ 5 ດີ ແລ້ວຈະເກີດມີ 1 ພໍໃຈ ເຊິ່ງວ່າແມ່ນຜູ້ມາຮັບບໍລິການເພິ່ງພໍໃຈ. ອັນນັ້ນແມ່ນເນື້ອໃນຂອງນະໂຍບາຍ 5 ດີ 1 ພໍໃຈ. ສະນັ້ນ ໃນການລົງມາຈັດອົບຮົມໃນຄັ້ງນີ້ ພວກເຮົາໄດ້ນຳເອົາເນື້ອໃນ ຫຼືວ່າຄູ່ມືທີ່ທາງກົມປິ່ນປົວເພິ່ນໄດ້ກຳນົດອອກມາ ມາເຜີຍແຜ່ໃຫ້ແກ່ພວກເຮົາ, ພວກເຮົາກໍຈຶ່ງລົງມາເຜີຍແຜ່ໃຫ້ບັນດາເມືອງ ເຊິ່ງວ່າພວກເຮົາມີໂຮງໝໍເມືອງຢູ່ຫົກເມືອງເນາະ, ເຈັດກັບເມືອງແປກທີ່ວ່າບໍ່ມີໂຮງໝໍເມືອງ ແຕ່ວ່າມີສູນບໍລິການສຸຂະພາບ. ພວກເຮົາໄດ້ເນັ້ນໃສ່ໃຫ້ມີຄຸນນະພາບໃນການບໍລິການປິ່ນປົວນີ້, ພວກເຮົາຈຶ່ງວ່າໄດ້ລົງມາເຜີຍແຜ່ໃຫ້ແຕ່ລະເມືອງສາມາດຈັດຕັ້ງປະຕິບັດ ເພື່ອຍາດແຍ່ງໃຫ້ໄດ້ນາມມະຍົດເປັນໂຮງໝໍຄຸນນະພາບ ດອກຈຳປາທອງ, ດອກຈຳປາເງິນ, ດອກຈຳປາຄຳ ຕາມລຳດັບເນາະ. ອັນນີ້ແມ່ນເນື້ອໃນທີ່ວ່າພວກເຮົາໄດ້ລົງມາເຜີຍແຜ່ ເຊິ່ງວ່າພວກເຮົາເຜີຍແຜ່ນີ້ມີວິທີ, ມີຂັ້ນຕອນ, ມີຕົວຊີ້ວັດ ທຸກຢ່າງທີ່ພວກເຮົາໄດ້ຮັບການອົບຮົມມາຈາກກະຊວງ, ພວກເຮົາລົງມາເຜີຍແຜ່ໃນຄັ້ງນີ້. ພ້ອມນັ້ນພວກເຮົາກໍໄດ້ພາຈັດຕັ້ງປະຕິບັດຕົວຈິງໃນການລົງມາປະເມີນຢູ່ໃນຫ້າຂົງເຂດຂອງການບໍລິການຂອງໂຮງໝໍເມືອງນີ້ເນາະ. ອັນນັ້ນແມ່ນຈຸດປະສົງກໍຄືເນື້ອໃນຂອງການຈັດປະຊຸມ ຫຼືວ່າຝຶກອົບຮົມໃນຄັ້ງນີ້ເນາະ. ສະນັ້ນໃຫ້ບັນດາທ່ານເຊື່ອໝັ້ນເຖິງການບໍລິການຄຸນນະພາບຂອງເຮົາຈະໄດ້ຮັບການປັບປຸງຂຶ້ນເທື່ອລະກ້າວ ເທື່ອລະກ້າວ ເພື່ອເຮັດໃຫ້ເກີດມີຄວາມເພິ່ງພໍໃຈໃຫ້ແກ່ຜູ້ມາຮັບບໍລິການ ກໍຄືແພດໝໍຂອງເຮົາກໍຈະໄດ້ມີຄວາມເພິ່ງພໍໃຈຄືກັນເນາະ. ສະນັ້ນຂໍຂອບໃຈເນາະ. ຜ່ານການລົງຕິດຕາມພາກປະຕິບັດຕົວຈິງຢູ່ແຕ່ລະໜ່ວຍງານຈຸງານຂອງໂຮງໝໍແລ້ວ, ນັກສຳມະນາກອນແມ່ນໄດ້ນຳເອົາຂໍ້ມູນມາວິເຄາະວິໄຈ, ເຮັດບົດສະຫຼຸບລາຍງານ, ປຶກສາຫາລືແລກປ່ຽນບົດຮຽນເຊິ່ງກັນແລະກັນໃນກອງປະຊຸມ ເພື່ອກຽມຄວາມພ້ອມໃນການຈັດຕັ້ງປະຕິບັດການປັບປຸງຄຸນນະພາບການບໍລິການສຸຂະພາບ 5 ດີ 1 ພໍໃຈ.